ເພິ່ນກໍບໍ່ໃສ່ເກີບເນາະ ເດັກນ້ອຍອີກ. ເວລາຈະກິນເຂົ້ານີ້ ບ້ານເພິ່ນຈະເອົາເຂົ້າຈ້າວອ້ອມຈັ່ງຊີ້ເນາະ ສະດວກເລີຍ ຈະຈົບ ຕັກທາງໃດກໍໄດ້ຈັ່ງຊີ້ທຸກຄົນ. ວິຖີຊີວິດແຕ່ລະທີ່ແຕ່ລະບ່ອນບໍ່ຄືກັນ. ສຸດຍອດເນາະນີ້ ໃຫຍ່ເຕີບໄດ໋ນີ້. ເອົາໆໆ ໝານແລ້ວ. ໂອ້ ຊີ້ນຫຍັງເອີຍ? ຊີ້ນໝູປ່າເລີຍ. ຊີ້ນໝູປ່າບໍ່? ຊີ້ນອັນນັ້ນ ຊີ້ນໝູປ່າ. ຊີ້ນໝູປ່າ. ໂຕພໍ່ເຖົ້າໄດ້ມື້ນັ້ນ. ຊີ້ນໝູປ່າ. ແມ່ນໆໆ. ອ້າວ. ຈະເປັນສາຍເວລາເຮົາໄລ່ນົກກະປີດນະ ມາກິນເຂົ້າ ແລ້ວກໍດຶງນີ້ ນີ້ ນີ້ ຈະໄດ້ຍິນສຽງຢູ່ພຸ້ນ ນີ້. ເພິ່ນຢູ່ນີ້ຈັກປີແລ້ວ ເພິ່ນຢູ່ເຮີ້ຍ? ດົນແລ້ວ ແຕ່ເສິກສົງຄາມພຸ້ນແຫຼະ ເຂົາຢູ່. ຕັ້ງແຕ່ເສິກສົງຄາມເພິ່ນຢູ່ນີ້ເລີຍ? ແມ່ນ. ໂອ້ ກະຫຼາຍ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ເອົາ ຕອນນີ້ຄົມຢູ່ໃນໝູ່ບ້ານແຫ່ງໜຶ່ງທີ່ຕັດຂາດຈາກໂລກພາຍນອກໄດ້ ບໍ່ໄດ້ມີສັນຍານໂທລະສັບ ບໍ່ໄດ້ມີໄຟຟ້າ ໃຊ້ຊີວິດຫຍັງແບບດັ້ງເດີມ. ດຽວຄົມຈະພາທຸກຄົນມາເບິ່ງ ມາຊົມວິຖີຊີວິດເພິ່ນໄດ໋. ນີ້ ເພິ່ນມີແຕ່ຢູ່ແຕ່ຄອບຄົວດຽວໄດ໋. ນີ້ຈະເປັນໝູ່ບ້ານ ແຕ່ນີ້ໄປຫາບ້ານອື່ນນີ້ ປະມານ 10 ຫຼັກ ຫຼືວ່າໜ້າຈະກາຍກວ່າ 10 ຫຼັກໄດ໋. ນີ້ເຮືອນເພິ່ນ ເພິ່ນໃຊ້ຊີວິດຢູ່ນີ້ນະ ຕັ້ງແຕ່ຈັກເທົ່າໃດປີເພິ່ນກໍຢູ່ນີ້ແຫຼະ. ນີ້ ເຮົາສັງເກດເພິ່ນມີນາເດ້ ແລ້ວກໍທາງອ້ອມຮອບບ້ານເພິ່ນນີ້ກໍຊິມີໄຮ່ເພິ່ນເຮັດ ເພິ່ນປູກສາລີ. ໂອ້ ນີ້ ເສັ້ນທາງນີ້ສຸດໂຫດເລີຍເດ້ ເມືອບ້ານເພິ່ນ ເມືອບ້ານເຂົາເຈົ້າໄປໃນພຸ້ນອີກ ຈຶ່ງມີອີກບ້ານຄົນ. ແຕ່ວ່າເຮືອນທີ່ເພິ່ນຢູ່ ບ້ານທີ່ເພິ່ນຢູ່ນີ້ ມີແຕ່ຄອບຄົວດຽວເພິ່ນເດ້. ແລ້ວກໍມື້ນີ້ທີມງານເຮົາຈະໃຊ້ຊີວິດນຳເພິ່ນເດ້ ແລ້ວກໍມາສຳຜັດບັນຍາກາດ ມານອນ ມາພັກຜ່ອນນຳເພິ່ນເລີຍເນາະ. ເພິ່ນເຮັດຫຍັງຢູ່ຄົວກິນກໍເຮັດໄປນຳເລີຍມື້ນີ້ນະ. ນີ້ ພໍດີອາຊີບບ້ານເພິ່ນ ຫຼືວ່າອາຊີບເຮືອນເພິ່ນ ຄອບຄົວເພິ່ນນີ້ ເຮັດນາເດ້ ເຮັດໄຮ່ແດ່ເລັກນ້ອຍ ແລ້ວກໍມີນາ ແຕ່ເພິ່ນນີ້ກຳລັງເກັບກ່ຽວຢູ່ຕອນນີ້ເດ້. ເກັບກ່ຽວເກືອບຈະໝົດນະ ນີ້ຍັງໜ້ອຍດຽວໜຶ່ງ ເພິ່ນເກັບເພິ່ນກ່ຽວ. ໂອ້ ນີ້ຄອບຄົວເພິ່ນຢູ່ແບບຮຽບງ່າຍ ຕັດຈາກໂລກພາຍນອກເລີຍໄດ໋ ບໍ່ມີສັນຍານເລີຍຢູ່ນີ້ນະ ມືດຕຶບ ໄຟຟ້າເພິ່ນກໍບໍ່ໄດ້ມີໄດ໋. ນີ້ ໂອ້ ລ້ຽງເປັດລ້ຽງໄກ່ເນາະ ໃຊ້ຊີວິດທີ່ບໍ່ວຸ່ນວາຍກັບໃຜເລີຍນະ ບໍ່ໄດ້ຍິນສຽງອີ່ຫຍັງ ບໍ່ໄດ້ຍິນເລີຍນະ. ແບບຄວາມໝາຍຄືສຽງໂທລະສັບ ສຽງດົນຕີອີ່ຫຍັງນະ ແອ້ມນີ້ບໍ່ໄດ້ຍິນ. ໄກ່ເພິ່ນຄັກຂະໜາດ ແຕ່ວ່າເພິ່ນມຸງອ້ອມແອ້ມດ້ວຍສັງກະສີເດ້. ຫຍ້າໜ້າຈະບໍ່ມີເຂດນີ້ ທາງນີ້ກໍຊິມີໄຮ່ເພິ່ນເດ້ ແລ້ວກໍອ້ອມຮອບເຮືອນເພິ່ນນີ້ ໂປ້ ຕົ້ນໄມ້ນີ້ສູງໆ ໃບຫຍ້ານະ ອ້ອມຮອບນີ້ເຕັມໄປດ້ວຍ ລຶກລັບຂະໜາດເລີຍ. ເປັນຕາຢ້ານເດ້ເນາະ ຖ້າຢູ່ແບບຄົນດຽວ ສົມມຸດວ່າຢູ່ໃນເຮືອນເພິ່ນນີ້ ໄປບ່ອນອື່ນໝົດ ໄປຢ້ຽມຢາມຕາມຂ່າວພີ່ນ້ອງໄດ້ ຍັງແຕ່ຜູ້ດຽວນອນ ເປັນຕາຢ້ານໄດ໋ ຖ້າເປັນເຮົາ. ແຕ່ວ່າເຂົາຢູ່ຜູ້ດຽວນີ້ ເຂົາລຶ້ງເຂົາເຄີຍແລ້ວ. ແລ້ວມື້ນີ້ໄກນຳທ່ຽວເຮົາກໍນີ້ແຫຼະ ຜູ້ທີ່ຈະພາໄປໃນມື້ນີ້ ແລ້ວກໍມາໃຊ້ຊີວິດນຳຄອບຄົວເຂົາເຈົ້າຢູ່ນີ້. ແທ້ຈິງກໍຈະເປັນພໍ່ເຖົ້າຂອງທີມງານເຮົາເດ້. ເພິ່ນຢູ່ນີ້ຈັກປີແລ້ວ ເພິ່ນຢູ່ເຮີ້ຍ? ດົນແລ້ວ ແຕ່ເສິກສົງຄາມພຸ້ນແຫຼະ ເຂົາຢູ່. ຕັ້ງແຕ່ເສິກສົງຄາມເພິ່ນຢູ່ນີ້ເລີຍ? ແມ່ນ. ໂອ້ ກໍຫຼາຍປີເນາະ ຫຼາຍກວ່າ 10 20 ປີເນາະ. ກໍໄລ່ເອົາແຫຼະ. ເອົາ ເຮົາກໍບໍ່ໄດ້ຮູ້ເດ້ທຸກຄົນວ່າຈັກປີຈັກປີ ເພິ່ນວ່າດົນເດ້. ໂອ້ ຈົນມີຮອດຈັກປັ່ນເຂົ້າ. ໂອ້ ຄັກແທ້. ເພິ່ນເອົາມາແນວໃດເດ້? ຈັກປັ່ນເຂົ້ານີ້ເພິ່ນເອົາມາແນວໃດ? ແບກເອົາ. ແບກເອົາ. ແຕ່ທາງງ່າຍພຸ້ນເນາະ ທາງມັນແບບສະບາຍແດ່ກໍບໍ່ງ່າຍເດ້. ອັນນີ້ຈະເປັນເຂົ້າປ່າລຸຍດົງອີ່ຫຼີ ມາແຕ່ພຸ້ນ. ເຮົາປະມານນັ້ນແຫຼະທຸກຄົນ ຕັ້ງແຕ່ພຸ້ນ ເຮົາບໍ່ໄດ້ຖ່າຍ ບໍ່ໄດ້ບັນທຶກລາຍລະອຽດຕັ້ງແຕ່ເດີນທາງນະ. ເຮົາຄິດວ່າຄລິບເຮົາຍາວ ແລ້ວກໍເລີຍຖ່າຍເປີດຄລິບຢູ່ບ້ານເພິ່ນເລີຍ. ມອງເພິ່ນ ພໍໄດ້ມີ ສະແດງວ່າມີປາຢູ່ນະ ພໍໄດ້ໃສ່ຖືກປາແດ່ນີ້. ໂອ້ ເນາະ ນີ້ຈະເປັນສາຍເວລາເຮົາໄລ່ນົກກະປີດນະ ມາກິນເຂົ້າ ແລ້ວກໍດຶງນີ້ ນີ້ ນີ້ ຈະໄດ້ຍິນສຽງຢູ່ພຸ້ນ ນີ້ ນີ້. ອີກອັນໜຶ່ງເພິ່ນເຮັດຢູ່ນີ້ ແລ້ວຈະເປັນສາຍອີກ ຕົວນີ້ໄປຮອດພຸ້ນ ແຕ່ມັນຕັນແລ້ວ ນີ້ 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 ຮອດພຸ້ນເພິ່ນເຮັດ. ໂອ້ ພໍດີຝົນຕົກອີກລະ ທາງນີ້ແດ່ເພິ່ນເຮັດເດ້ ເພິ່ນເຮັດທົ່ວໝົດເລີຍໄດ໋ນີ້ເນາະ ເພິ່ນດຶງນີ້ ປັກ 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 ພໍດີນົກກະປີດມັນມາກິນເຂົ້ານີ້ໄປເລີຍບາດນີ້. ພໍດີຊາວບ້ານເພິ່ນກຳລັງກ່ຽວເຂົ້າຢູ່. ໂອ້ຍ ຝົນຕົກກໍກ່ຽວເອົາເລີຍເນາະ ຈຳເປັນແລ້ວເນາະບາດນີ້. ເອົາ ສູ້ໆ ເຂົ້າກໍທຳມະດາ ຊິວ່າງາມກໍທຳມະດາເດ້ທຸກຄົນເນາະ ກໍບໍ່ຄ່ອຍສູ້ງາມປານໃດຢູ່. ໂອ້ ຍາກຕຶບ. ໂອ້ ລ້ຽງຄວາຍ ຄວາຍຈັກໂຕບາດນີ້ປ້າ? 10 ໂຕ. ໂອ້ ໂອ້ ເຈົ້າແມ່ນແມ່ຂອງເມຍໂອລ້ຽງບໍ່? ໂອ້ ພໍດີອັນນີ້ຈະເປັນແມ່ຂອງເມຍທີມງານເຮົາໄດ໋. ພໍດີເພິ່ນເກັບ. ໂອ້ ລູກເຂີຍນີ້ບໍ່ມາເກັບເຂົ້ານີ້ບໍ່? ມາຊ່ວຍແມ່ເຖົ້າເອີຍ. ຝົນຕົກນີ້ຊ່ວຍແມ່ເຖົ້າຕິ ເກັບເຂົ້ານີ້. ນາ ພຸ້ນທີມງານເພິ່ນກະນັ່ງຢູ່ ເຫັນແມ່ເຖົ້າເກັບເຂົ້າເນາະ ພໍດີຝົນຕົກ ເພິ່ນກະກຽມ ເພິ່ນຊິປົກນີ້. ໄດ້ຈັກສອບແລ້ວປ້າ? ເພິ່ນວ່າຍັງບໍ່ຮູ້. ເອົ້າ ໂອ້ ໃຊ້ຊີວິດທີ່ລຽບງ່າຍອີ່ຫຼີ. ມີງົວບໍ່ໄດ້ມີບໍ່? ມີແຕ່ຄວາຍບໍ່? ໂອ້ ມີຄວາຍເພິ່ນໄດ໋ ງົວບໍ່ໄດ້ມີ. ນີ້ ນີ້ພຸ້ນ. ເອົາ ເອົາ ສູ້ໆ. ໂອ້ ກ່ຽວໃຜກ່ຽວມັນເລີຍເນາະ. ທາງພຸ້ນກໍອີກຕ່າງຫາກ ທາງນີ້ອີກຕ່າງຫາກ. ທາງໃດພໍ່ເພິ່ນເລາະໄປ ໄປປ່າທາງໃດ? ອໍ ຂຶ້ນເທິງທາງນີ້. ພໍດີພໍ່ເຖົ້າຂອງທີມງານເຮົາ ເພິ່ນເລາະປ່າຂຶ້ນພຸ້ນເນາະ ໜ້າຈະຫາຍິງນົກຍິງໜູນະ. ເອົາ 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 ເຂົ້າກໍເຕ້ຍໆຢູ່ ເຂົ້າອີເຕ້ຍເດ້ທຸກຄົນເນາະ. ໂອ້ ທຳມະດາ ເພິ່ນວ່າງາມບໍ່ ເຂົ້າທາງບ້ານເພິ່ນ ກໍທຳມະດາຢູ່ເນາະທຸກຄົນເນາະ. ໂອ້ ໄຮ່ມີແຕ່ບ່ອນດຽວບໍ່ ຫຼືວ່າຫຼາຍບ່ອນໄຮ່? ໄຮ່ເຂົາເຈົ້າມີແຕ່ບ່ອນດຽວພຸ້ນ ກໍມີນາແດ່ເນາະ ເຮັດກໍປະຄອງໄວ້. ໃຜລະທາງໜ້າພຸ້ນ ແມ່ເຖົ້າບໍ່? ອັນດຽວກັນບໍ່ແມ່ ທາງນັ້ນ? ຈະຕ່າງອີກເຈົ້າຂອງເນາະ. ໂອ້ ແນວນັ້ນດີດອກ. ສະແດງວ່າສອງຄອບຄົວບໍ່ຢູ່ນີ້ບໍ່? ໂອ້ ມີສອງຄອບຄົວເພິ່ນວ່າ. ທາງພຸ້ນຕ່າງອີກໄດ໋ ເພິ່ນກ່ຽວ. ເບິ່ງ ໄປເບິ່ງເພິ່ນ. ແມ່ເຖົ້າເພິ່ນຢູ່ນີ້ເດ້ເນາະ ແມ່ເຖົ້າຂອງທີມງານເຮົາ. ເພິ່ນຄ່ອຍໆກ່ຽວ ຄ່ອຍໆເລືອກ ຕົວໃດມັນສຸກ ຕົວໃດມັນຍັງເດ້. ນີ້ ໂອ້ ໃຊ້ຊີວິດໃນປ່າອີ່ຫຼີເດ້ ເລິກຂະໜາດທາງນັ້ນ. ດຽວຖ້າທຸກຄົນຢາກເບິ່ງຕັ້ງແຕ່ບ້ານເພິ່ນນີ້ນະ ແຕ່ເຮືອນເພິ່ນນີ້ ເມືອຮອດທາງໃຫຍ່ພຸ້ນ ບ່ອນຈອດລົດຈັກທີ່ໄປໄດ້ນີ້ ຖ້າທຸກຄົນຢາກເບິ່ງ ຄົມຊິຖ່າຍໃຫ້ນະ. ຖ້າວ່າຄິດວ່າມັນຍາວເກີນໄປ ແລ້ວຄົມຊິບໍ່ຖ່າຍ ຄິດວ່າເດ້. ແລ້ວກໍຄົມງຶດເພິ່ນເອົາຈັກນີ້ໄດ້ແນວໃດທຸກຄົນ. ໂອ້ ຫາບໜ້າຈະຫຼາຍຄົນເດ້ ເພິ່ນຫາບນີ້. ຈະເບິ່ງນີ້ ຈັກກໍສ່ວນບໍ່ມີໄຟຟ້າເດ້. ເພິ່ນກຳລັງຊິປັ່ນຈັກໜ່ອຍ ເຮັດຜູ້ດຽວເລີຍ. ພໍດີຜົວເພິ່ນໄປເລາະປ່າ ຫາກໍໄດ້ສອງກະສອບຢູ່. ພໍດີເພິ່ນກ່ຽວຜູ້ດຽວເລີຍ ກ່ຽວ ຫຼັງຈາກກ່ຽວແລ້ວ ແລ້ວກະເພິ່ນກໍຊິປັ່ນຜູ້ດຽວເລີຍ. ມາທາງນີ້ອີກຕ່າງຫາກ ເພິ່ນເຮັດໄດ້. ໂອ້ ອີກເຈົ້າໜຶ່ງ ທາງນີ້ ທາງນັ້ນອີກເຈົ້າໜຶ່ງ. ໄດ້ຍິນສຽງກະເລັງງົວ ກະເລັງຄວາຍ ງົວບໍ່ມີ ແຕ່ຈະເປັນຄວາຍ. ແລ້ວກະສິ່ງທີ່ຄວາມປະທັບໃຈຍັງແບບໃຊ້ແບບເດີມໆນີ້ ປ້າ ເພື່ອຈະໄລ່ກ້າໄລ່ອີ່ຫຍັງແຫຼະນີ້ ໄລ່ນົກກະປີດບໍ່ມາກິນເຂົ້ານີ້ ເພິ່ນຈະເຮັດນີ້ເພື່ອລົມມັນຈະພັດ ແລ້ວກະສຽງດັງແກລ້ງໆ ເບາະຈັ່ງຊີ້ ປະມານນີ້ແຫຼະ. ນີ້ ຖ້າລົມແຮງໆ ແລ້ວກະເຮັດໃຫ້ນົກກະປີດກິນເຂົ້າ ແລ້ວກະຕື່ນປົບ. FC ຜູ້ໃດເດ້ເຄີຍເຫັນແບບນີ້ເນາະ ແລ້ວກະຢູ່ບ້ານພີ່ນ້ອງ ຢູ່ຕ່າງເມືອງຕ່າງແຂວງເຄີຍເຮັດບໍ່ແບບນີ້ເນາະ ເນາະ ເພື່ອຈະໄລ່ນົກທີ່ມາກິນເຂົ້າ ແລ້ວກະປະເທດເພື່ອນບ້ານເດ້ເນາະ ປະເທດໄທ ປະເທດຫວຽດນາມ ເຄີຍເຮັດບໍ່ແບບນີ້ນະ? ໂອ້ຍ ຄິດຮອດເດ້ ໄດ້ຍິນສຽງ ສຽງທຳມະຊາດຄັກໆ. ສຸດຍອດຫຼາຍທຸກຄົນ ເຮົາຍ້ອນຍຸກເດ້ເນາະ. ທາງນີ້ກໍມີແຕ່ນາເພິ່ນເດ້ ໝົດອ້ອມຮອບນີ້. ຄືຄວາມເວົ້າແຫຼະ ມື້ນີ້ເຮົາຈະມາໃຊ້ຊີວິດກັບຄອບຄົວເຂົາເລີຍເນາະ ແລ້ວກໍລອງມານອນເບິ່ງແບບບໍ່ມີໄຟຟ້ານະ ບໍ່ມີສັນຍານໂທລະສັບ ແມ່ນຫຍັງຕ່າງໆ ເຮົາກໍມາໃຊ້ຊີວິດກັບເຂົາເລີຍ. ຫາຄວາມສຸກແບບດັ້ງເດີມ ດັ້ງເດີມນະ. ເອົາ ຕອນແລງກະເຮົາຈະນອນຢູ່ນີ້ແຫຼະ ຄົມເອົາເຄື່ອງຂອງ ເອົາອູເອົາແປແມ່ນຫຍັງມານະ ເພາະວ່າຄົມກະຖາມທີມງານເພິ່ນວ່າ ບ່ອນຢູ່ອີ່ຫຍັງຫຼາຍໆຢ່າງນີ້ສະດວກບໍ່ ເພິ່ນກະວ່າບໍ່ສະດວກ ກະເລີຍຄົມກະເອົາອູມາເດ້. ທຳອິດກະວ່າຊິເອົາເຕັນ ແຕ່ວ່າ ຖຽງຂະເຈົ້າມັນນ້ອຍ ກໍເລີຍເອົາແຕ່ອູທຸກຄົນ. ໂອ້ ພໍດີ ທີມງານເພິ່ນເຮັດຫຍັງ ເຮັດຫຍັງເຮີ້ຍ? ໂອ້ ຫຸງເຂົ້າ. ລູກເຂີຍນີ້ໃຈດີແທ້ ຫຸງເຂົ້າຖ້າພໍ່ເຖົ້າແມ່ເຖົ້າ. ແມ່ເຖົ້າເພິ່ນກັບພໍ່ເຖົ້າເພິ່ນ ຂະເຈົ້າກ່ຽວເຂົ້າມື້ນີ້. ໂອ້ ມືດເນາະມານີ້. ເພິ່ນນອນຢູ່ໃສເລີຍນີ້ ຖ້າເພິ່ນນອນ? ນອນນີ້ ບໍ່ ບ່ອນນອນເພິ່ນຢູ່ນີ້ເລີຍເນາະ. ອັນນີ້ຄືບ່ອນນອນພໍ່ເຖົ້າກັບແມ່ເຖົ້າ. ໂຕ ຄັກເນາະ. ເພິ່ນເຮັດແບບຕ່ຳໆເຕ້ຍໆແດ່ເລັກນ້ອຍ. ນີ້ ໄຟແສງໂຊລາເຊວທີ່ເພິ່ນສາກທຸກຄົນ. ອັນນີ້ຄືຂ້າງໃນເຮືອນໄດ໋ ແຕ່ວ່າຈັກໜ້ອຍເຈົ້າຂອງເພິ່ນມາເນາະ. ລາວຍັງ ຜູ້ເປັນຜົວກໍອອກໄປລ່າສັດ ແລະຜູ້ເປັນເມຍຍັງກ່ຽວເຂົ້າຢູ່. ພໍດີລູກເຂີຍກໍໃຈດີເນາະ ມາໜຶ້ງເຂົ້າໜຶ້ງນ້ຳ. ເອົາ ນີ້ ເຕັມເລີຍເຂົ້າເພິ່ນ ຢູ່ນີ້ເລີຍ ເອົາໄວ້ຢູ່ເທິງເຮືອນເລີຍເດ້. ລູກຫຼານເພິ່ນເດ້ໄປໃສໝົດເລີຍ? ໂອ້ ເຂົ້ານີ້ ລູກຫຼານເພິ່ນບໍ່ເຫັນເນາະ. ເອົາໆໆ ຈັກໜ້ອຍເພິ່ນມາແລ້ວທຸກຄົນເອີຍ. ນີ້ ໂອ້ຍ ຢ້ຽມ ພັກຜ່ອນກ່ອນ. ໂອ້ຍ ຄືທາງບ້ານເຮົາເພິ່ນເຮັດເປັນຊັ້ນເປັນຊັ້ນຊີ້ນີ້. ໂອ້ ແລ້ວກໍຂາດບໍ່ໄດ້ເພິ່ນກໍມີກອກ. ຊົນເຜົ່າກະຕູ ຊົນເຜົ່າຕາຫຼຽງນີ້ກໍຕ້ອງມີເດັກກອກນີ້. ໂອ້ຍ ຈັກໜ້ອຍບາງທີເພິ່ນມານເພິ່ນໄດ້ແຕ່ຟານ. ເອົາ ປະມານນີ້ແຫຼະທຸກຄົນ ເຮົາເຂົ້າໃນໜ້ອຍໜຶ່ງ ດຽວເຮົາຊິໃຊ້ຊີວິດນຳເພິ່ນຢູ່ນີ້ເດ້ ນອນຢູ່ເຮືອນເພິ່ນນີ້ແຫຼະ ພັກຜ່ອນນີ້ແຫຼະ. ເຮົາໜ້າຈະຜູກອູຢູ່ເປຢູ່ນີ້ແຫຼະ ເຮົາມີອູເດ້. ໂອ້ ລູກເຂີຍເພິ່ນຊິໜຶ້ງ ຊິຫຸງເຂົ້າເປັນຢູ່ບໍ່? ໃຫ້ພໍ່ເຖົ້າແມ່ເຖົ້າຍ່ອງແດ່ກໍຈັກບາດ. ເອົາ ຂ້ອຍຊິເປັນໂຄດເຈົ້າຢູ່ດອກ. ມີບໍ່ແກບ? ບໍ່ມີດອກ ເພິ່ນຟັດມາຮຽບຮ້ອຍແລ້ວ. ມັນມີບໍ່ແນວຜັດ? ບໍ່ ຂ້ອຍຢ້ານວ່າເພິ່ນຟັດແລ້ວນະ ຂ້ອຍຢ້ານວ່າເຈົ້າຊິຟັດຕໍ່. ເບິ່ງກ່ອນ ມີບໍ່? ຂ້ອຍເບິ່ງນີ້ຄືຊິບໍ່ມີດອກ. ມີບໍ່? ບໍ່ມີນະ ເພິ່ນຟັດມາຮຽບຮ້ອຍແລ້ວ ບໍ່ມີນະ. ດີໆໄດ໋ ຢ້ານຖືກ ບໍ່ຖືກໃຈພໍ່ເຖົ້າແມ່ເຖົ້າ. ກໍຄິດວ່າແນວນັ້ນແຫຼະ ຢ້ານມີແກບຈັ່ງນັ້ນບໍ່ໄດ້ກິນ. ເອົາ ຢ້ານພໍ່ເຖົ້າແມ່ເຖົ້າວ່າເນາະ. ເຈົ້າກໍລ້າງກ່ອນຊະ. ເອົາ ບໍ່ມີແລ້ວ. ມີ ເສັດບາດນີ້ ໃຫ້ພໍ່ເຖົ້າແມ່ເຖົ້າກິນເຂົ້າແກບເລີຍ. ເອົາ ນີ້ແຫຼະ ເຮົາມາໃຊ້ຊີວິດກັບຄອບຄົວໜຶ່ງທີ່ຕັ້ງຢູ່ກາງປ່າລຶກລັບເລີຍທຸກຄົນ. ຈັກຄົນເພິ່ນ ສອງຄົນບໍ່? ພວກເພິ່ນນີ້ແຫຼະ ຈັກຄົນ? ຢູ່ນີ້ບໍ່? ສາມ ສາມຄົນ. ສີ່ ແລ້ວກໍເຂົາອີກ. ເອົາ ໂອ້ຍ ລູກເຂີຍ ຊິວ່າລູກເຂີຍເກົ່າກໍແມ່ນ ລູກເຂີຍໃໝ່ເດ້ນີ້ເນາະ. ພໍດີທີມງານເຮົານີ້ແຕ່ງງານກັບເຂົາເຈົ້າຢູ່ນີ້ນີ້ ປະມານໄດ້ບໍ່ 2 ປີ ເຈົ້າເອົາລູກເຂົາເຈົ້າ? ໄດ້ແລ້ວ. 2 ປີ ກໍຖືປີປາຍບໍ່? ກໍຖືວ່າຍັງໃໝ່ເດ້. ປີປາຍແລ້ວ. ບ່ອນນີ້ແຫຼະຊິນອນມື້ແລງ. ເອົາ ເອົາ ມາໜຶ່ງ ໜຶ່ງ ໜຶ່ງເລີຍ ຫຸງເລີຍ. ວັນນີ້ພໍດີທີມງານເຮົາເພິ່ນເຮັດທຸກຄົນ ພໍດີຄົມເຂົ້າຫ້ອງນ້ຳມາໜ້ອຍໜຶ່ງມື້ກີ້ ເພິ່ນຕັດມາຮຽບຮ້ອຍແລ້ວ. ມີຊີ້ນປາມື້ນີ້ ຊີ້ນຫຍັງເອີຍ? ຊີ້ນໝູປ່າເດ້. ຊີ້ນໝູປ່າບໍ່? ຊີ້ນອັນນັ້ນ ຊີ້ນໝູປ່າ. ຊີ້ນໝູປ່າ. ໂຕພໍ່ເຖົ້າໄດ້ມື້ນັ້ນ. ຊີ້ນໝູປ່າ. ແມ່ນໆໆ. ອ້າວ ອ້າວ ນີ້ ເມນູ ຈັກຊິແຊບບໍ່ເມນູ? ໃຜເຮັດ ໃຜເຮັດບັດນີ້? ພໍ່ຊອງນີ້ກັບບ່າວນູນາ. ບ່າວນູນາ. ແລ້ວກໍບ່າວອູຫຼຽງ. ອູຫຼຽງ. ບ່າວເຣຍ. ເອົາ ແຊບ ລູກແຊບກິນນຳກັນ. ລູກເຂີຍດີເນາະ ເຮັດຢູ່ຄົວກິນຖ້າພໍ່ເຖົ້າແມ່ເຖົ້າເນາະ. ນີ້ ແມ່ນມື້ດຽວບໍ່? ສູດເພິ່ນນີ້ ຜັກບົວຫອມໃສ່ນ້ຳລ້າງ ນີ້ ກະທຽມອີ່ຫຍັງ ນ້ຳຟົດຈັ່ງໃສ່. ໂອ້ ເອົາ ເອົາ ແລ້ວກໍຊິມີ ເອີຍ ອີ່ຫຍັງໂຕນີ້? ໂຕນີ້ບໍ່? ຍອດ ຍອດບັກອຶ. ຍອດບັກອຶ. ໃບມັນບໍ່ແມ່ນຍອດ. ໃບນະ ທັງໃບທັງຍອດມັນແຫຼະ. ນີ້ໂຕນີ້ຊີ້ນໝູປ່າ. ແມ່ນ. ເອົາ ແຊບໆ ໂລດມື້ນີ້. ໜັງໝູປ່າ. ໜັງໝູປ່າກອບໆ. ກຽມໃສ່ແລ້ວເດ້. ຊີ້ນໝູປ່າເລີຍ. ໂອ້ ເອົາມືເລີຍ. ມືອາຊີບເຮົານີ້. ອາຊີບເຮົາ. ອາຊີບເດ້. ໜາ ມັນຫ້າເດ້. ຢ້ຽມ ລົງເລີຍ ເສັດມາ ຊີ້ນໝູປ່າພີ່ນ້ອງ ອະລ່ອຍໆ. ໝູປ່າໂຕມື້ນັ້ນ ໂຕພໍ່ເຖົ້າໄດ້. ໃຫຍ່ອີ່ຫຼີລະ ໄດ້ຄວາມໃຫຍ່ ປະມານໝ່ອງ 100 ຢາກເຂົ້າ 100 ໂລພຸ້ນນະ. ໂອ້ ເສຍດາຍເຮົາບໍ່ໄດ້ໄປນຳເນາະ. ເສຍດາຍ. ໂອ້ ຖ້າໄດ້ໄປນຳນີ້ ສ່ຳຊິແບກ ມາໄລ່ກັບຈັບນີ້ປະມານ 100 ປາຍໂລກ່ອນ. ເອົານັ້ນ ຍັງຕອນໜຶ່ງ ຍັງຕອນໜຶ່ງນະ ນີ້ຕອນໜ້ອຍ. ໂອ້ ຕົວນີ້ ເກັບເອົາແລ້ວແຫຼະ ເອົາແລ້ວແຫຼະ. ໂອ້ ເພິ່ນຊິໄຂ່ໃສ່ນ້ຳຫຼັງນະ ສູດເພິ່ນ. ເອົາ ບໍ່ ໃສ່ແລ້ວລະເດ້. ໃສ່ແລ້ວລະບໍ່? ສູດເດ້. ຈັກໜ້ອຍເຈົ້າຂອງເພິ່ນມາ ເພາະຕອນນີ້ເຮົາມາກ່ອນ. ຕອນນີ້ບໍ່ ໂຕເຈົ້າກິນມື້ກີ້ນີ້? ແມ່ນໆ. ເຮົາກິນໄດ້ບໍ່? ໄດ້. ກິນຫຼາຍມັນບໍ່ດີເນາະ ເພິ່ນຈະໄປປູກ. ອ້າວ ທຸກຄົນເອີຍ ນີ້ຂອງແທ້ເລີຍ ໂປໂຕ ໂອ້ຍ ຕື່ນເດ້. ເຢ້ຍໆໆໆ ໂອ້ຍ ໂຕບັກໃຫຍ່ທຸກຄົນ ໝານແລ້ວ ເພິ່ນໝານແລ້ວ. ປ້າ ເອົາ ເບິ່ງ ຊິເບິ່ງນີ້ ໂຕດຽວຫວາ ປຶບ ໂອ້ ສາມໂຕພຸ້ນນະ ນີ້ ເອີຍ ເອີຍ ຄັກໆໆໆ ທຸກຄົນ ນີ້ ໂອ້ ສຸດຍອດ. ເອີຍ ຕົກຕົວແຫ້ວອີກ. ນີ້ແຫຼະຂອງແທ້ ມັນມີເຊືອກແຫ້ວ ນີ້ ໂອ້ ສາມໂຕເລີຍເພິ່ນເຮັດທຸກຄົນ ໂອ້ຍ ສຸດຍອດເນາະນີ້ ຕົວໃຫຍ່ເຕີບໄດ໋ນີ້. ເອົາໆໆໆ ໝານແລ້ວ. ໂອ້ ອັນນີ້ແຫຼະນາຍພານຂອງແທ້ແລ້ວນີ້. ພານຂອງແທ້ແຫຼະ ພານຂອງແທ້ແຫຼະ. ໄປດຽວນີ້ຂ້ອຍອຸ່ນໃຈແລ້ວ ໄປນຳເພິ່ນເລີຍ. ໂອ້ ເພິ່ນເລາະໜ້ອຍດຽວຊື່ໆ ເພິ່ນວ່າ. ເອົາ ໄປ ດີເພິ່ນໄດ້ສາມໂຕເລີຍ. ຕົ້ມຂົມໆແລ້ວເນາະ ໜູເນາະ. ສາມສີ່ເລີຍນີ້. ໂອ້ ສີ່ໂຕບໍ່? ແມ່ນໆ ນີ້ໆ. ເອີ ມີກັນເລ່ນອີກ. ເອີ ເອົາໆ ນີ້. ໂອ້ ພໍດີຕອນນີ້ອາຫານສຸກເປັນທີ່ຮຽບຮ້ອຍແລ້ວ. ເຮົາບໍ່ຮູ້ວິທີເປີດໄຟແສງໂຊລາເຊວ ພໍດີເຈົ້າຂອງເພິ່ນມາ ເພິ່ນເປີດໄດ້ບັດນີ້. ໂອ້ ສະບາຍດີແມ່ເຖົ້າ. ໂອ້ ຫຼານເຈົ້າບໍ່ນີ້ເນາະ? ກິນເຂົ້າເດີ ມາເດີ FC ເດີ ກິນເຂົ້າເດີ ກິນເຂົ້າກິນນ້ຳນຳກັນເດີ ນຳຄອບຄົວ ນີ້ຄອບຄົວພໍ່ເຖົ້າ ທີມງານເຮົານີ້ແຫຼະ. ແຕ່ວ່າເພິ່ນກໍຢູ່ນີ້ດົນໆໃດ໋. ໂອ້ ເຮົາຢູ່ນີ້ປະມານຈັກປີແລ້ວວະພໍ່? ດົນແລ້ວບໍ່? 3 ປີ. ໂອ້ ແຕ່ເສິກສົງຄາມ ດົນໆເທື່ອໜຶ່ງໄດ້ເມືອທາງບ້ານໃຫຍ່ພຸ້ນເນາະ. ຖ້າບໍ່ມີວຽກຈຳເປັນແທ້ກໍຊິບໍ່ເມືອເນາະ. ຢູ່ນີ້ມີອາຫານອຸດົມສົມບູນທຸກຄົນ ອາຫານທຳມະຊາດ. ຖ້າເມືອບ້ານພຸ້ນກະໃກ້ໆຕົວເມືອງແດ່ ເຮົາບໍ່ມີເງິນບໍ່ມີຄຳຄືເຂົານີ້ ມີແຕ່ຫາຊື້ເອົາ ໂອ້ ບໍ່ໄດ້. ເພິ່ນນີ້ຢູ່ນີ້ ໂອ້ ອ້ອມຮອບທຳມະຊາດທຸກຄົນເດ້. ມາເດີ ກິນເຂົ້າເດີ. ມາກິນເຂົ້າ ກະຈ້າ ບໍ່ກິນ. ໂອ້ ຊິປົບແລ້ວ. ອ້າວ ຜູ້ນັ້ນແຫຼະມາຕົວຕຶງ. ມາເດີທຸກຄົນ ເຮົາຈະກິນເຂົ້າກິນນ້ຳກ່ອນ. ນີ້ແຫຼະ ເຮົາມາໃຊ້ຊີວິດນຳຄອບຄົວເຂົາ ເຮົາມາເບິ່ງຊີວິດຈິງນະ. ໂອ້ ນີ້ພີ່ນ້ອງບໍ່? ແມ່ນ. ໂອ້ ພີ່ນ້ອງເພິ່ນເດ້. ຄົມວ່າເຮົາຈະກິນເຂົ້າກ່ອນ. ເວລາເຮົາຈະກິນເຂົ້ານີ້ ບ້ານເພິ່ນຈະເອົາເຂົ້າຈ້າວອ້ອມຈັ່ງຊີ້ເນາະ ສະດວກເລີຍ ຈະຈົກ ຕັກທາງໃດກໍໄດ້ຈັ່ງຊີ້ທຸກຄົນ. ວິຖີຊີວິດແຕ່ລະທີ່ແຕ່ລະບ່ອນບໍ່ຄືກັນ. ເອົາ ແຕ່ວ່າເຮົາກິນເຂົ້າຈ້າວຫຼາຍກວ່າເນາະ. ເຂົ້າໜຽວກໍກິນຄືກັນບໍ່? ອັນນີ້ກິນ ແຕ່ສ່ວນຫຼາຍນີ້ເຂົ້າຈ້າວເລີຍເດ້ທຸກຄົນ. ອ້າວ ນີ້ແຫຼະເພິ່ນວ່າຊີ້ນໝູປ່າ. ເອົາ ມາເດີທຸກຄົນເດີ. ຢູ່ທາງພຸ້ນນີ້ ກຸ່ມແມ່ເຖົ້າກັບຫຼານເພິ່ນ. ໂອ້ ແມ່ເຖົ້າກໍຊິນອນນີ້ເລີຍເນາະ. ເອົາ ທຸກຄົນ ພໍດີທັງໝົດພວກເຮົາກໍກິນເຂົ້າກິນນ້ຳເປັນທີ່ຮຽບຮ້ອຍເດ້ ອີ່ມແລ້ວ ເດັກນ້ອຍນີ້ ເອົາ ໃຫ້ ໂອ້ ຖືກຄວັນໄຟພຸ້ນ ໜຶ່ງຄວັນໄຟ ສອງມາກໍຢ້ານຖືກນ້ຳແກງນັ້ນແຫຼະ. ເອົາ រក់ម៉ាត់មក ຮະ រក់បព្រិច ແມ່ນແຫຼະ ຖືກໝາກເຜັດ. ນີ້ ທາງພຸ້ນແມ່ເຖົ້າເພິ່ນ ທາງນີ້ທີມງານເພິ່ນກະ ໂອ້ຍ ນອນແລ້ວຂຶ້ນອູ່ເລີຍ ນອນແລ້ວຂຶ້ນອູ່ເລີຍ. ເອີ ກິນແລ້ວລະຂຶ້ນອູ່. ໂອ້ ໂອ້ ລ້ຽງສອງເລີຍຂ້ອຍນີ້ ນອນແລ້ວຂຶ້ນອູ່ ນອນແນວໃດຂຶ້ນແນວໃດ ມັນກໍນອນ. ເອົາ ແນວນີ້ແຫຼະ ຄົນຊົນເຜົ່າເວົ້າລາວເນາະ ຄົນເນາະ. ປະມານນີ້ແຫຼະ ເຮົາມາໃຊ້ຊີວິດຈິງ. ເອົາ ມີແຕ່ວ່າມື້ອື່ນເຊົ້າ ເຮົາຕື່ນເຊົ້າແລ້ວກໍອັບເດດບັນຍາກາດອ້ອມຮອບໝູ່ບ້ານເພິ່ນ ຫຼືວ່າເຮືອນເພິ່ນນີ້. ໂອ້ ທຳມະຊາດງາມຫຼາຍ ບໍ່ວ່າແຕ່ຕົ້ນໄມ້ໃບຫຍ້າ ອີ່ຫຍັງທຸກສິ່ງທຸກຢ່າງ ໂອ້ ຄັກ. ຄືຕອນນີ້ສຽງອື່ນເຮົາບໍ່ໄດ້ຍິນເລີຍ ເຮົາໄດ້ຍິນສຽງກົບສຽງຂຽດ ຍິນສຽງທຳມະຊາດນີ້ ຄົມ ເຮັດໃຫ້ຄົມນອນຫຼັບຝັນດີແຫຼະມື້ແລງນີ້ນະ. ທຸກຄົນ ມັນຕັດຈາກໂລກພາຍນອກໄດ໋. ອັນນີ້ເພິ່ນເບິ່ງນີ້ເພິ່ນໂຫຼດໄວ້ຊື່ໄດ໋ ບໍ່ມີສັນຍານໄດ໋ທຸກຄົນ. ມານີ້ບໍ່ມີສັນຍານ ແລ້ວກໍໄຟຟ້າກໍ ໂອ້ຍ ແຫ້ງເຕັກເລີຍ ບໍ່ມີ. ນີ້ບໍ່ມີສັນຍານເລີຍ ກາກະບາດເລີຍໄດ໋. ເດ້ ເອົາ ເຮົາຈະພົບໃນມື້ອື່ນເຊົ້າເດີທຸກຄົນເດີ ອັບເດດບັນຍາກາດໃຫ້ທຸກຄົນອີກ. Good morning ທຸກຄົນ Good morning ເດີ. ເອົາ ຕອນເຊົ້າພໍດີເຮົາຕື່ນ ກະບໍ່ແມ່ນແຕ່ເຊົ້າໃດ ຕອນນີ້ກໍມີປະມານນີ້ແຫຼະໂມງນະ. ໂອ້ ມື້ຄືນນີ້ເຮົານອນຢູ່ເຮືອນພີ່ນ້ອງຢູ່ນີ້ແຫຼະ ຄືມື້ວານນີ້ແຫຼະ ຄົມເວົ້າທຸກຄົນ ວ່າເຮົາຊິນອນປູປູຢູ່ເປ. ນີ້ເດັກໆ ເຂົາເຈົ້າກໍຕື່ນແຕ່ເຊົ້າໆ ໃດ ເພາະວ່າເຮົານອນຫຼັບຝັນດີຂະໜາດ ເນື່ອງຈາກວ່າສຳຜັດບັນຍາກາດອາກາດບໍລິສຸດນີ້ ປາດໂທ້ ເຢັນຄັກເລີຍເດ້. ໂອ້ ຝົນຄືຊິຕົກແດ່ລະບໍ່ແດ່ລະມື້ນີ້. ມາຟັງສຽງທຳມະຊາດອີກຄັ້ງໃນຕອນເຊົ້າ. ຄືຈັບເຂົ້າ ຊິໄປໃສນີ້? ຊິໄປນາພຸ້ນບໍ່? ໂອ້ ເຮົາຖາມແມ່ເຖົ້ານີ້ຊິໄປນາບໍ່ ລາວຊິວ່າຊິໄປສວນທາງນີ້ລາວວ່າ. ມີສວນເຂົາເຈົ້າຢູ່ນີ້. ເດັກນ້ອຍເພິ່ນຍັງບໍ່ທັນໄດ້ກິນເຂົ້າເດ້ນີ້ 6 ໂມງປາຍ ເກືອບຊິເຖິງ 7 ໂມງແລ້ວ. ນີ້ ເພິ່ນຕື່ນເຊົ້າກວ່າເຮົາອີກ ເດັກນ້ອຍ. ມີອາຫານພ້ອມຢູ່ນີ້. ມີແມ່ເຖົ້າ ພໍດີມື້ຄືນນີ້ນອນນີ້ແຫຼະ. ຫຼາຍຄົນເຂົານອນຢູ່ນີ້ນຳເຮົາແຫຼະ ເຮົາກັບຜູ້ຢູ່ເປ ເຂົາເຈົ້າກໍນອນຢູ່ຫັ້ນ. ໄປລະ. ເກີບບໍ່ໃສ່ເລີຍເນາະເຈົ້າເນາະ ບໍ່ໃສ່ເກີບບໍ່? ເອົາ ເພິ່ນຊິໄປນຳແມ່ເຖົ້າເພິ່ນໄປພຸ້ນເນາະ ເຂົາເຈົ້າຊິໄປກິນເຂົ້າປາອາຫານຢູ່ໄຮ່ຢູ່ສວນພຸ້ນເລີຍເພິ່ນນະ. ເຈົ້າບໍ່ເຈັບຕີນບໍ່ລະ ເຈົ້າບໍ່ໃສ່ເກີບ? ທາກນີ້ຂ້ອນຂ້າງຫຼາຍເດ້ທາງນີ້ເດ້ ແຕ່ວ່າເດັກນ້ອຍນີ້ເຂົາເຈົ້າບໍ່ຢ້ານທາກລະ. ໄປໄວແດ່ຕິລະ. ພໍດີເຮົາວ່າຊິມາຊ່ວຍນາເລີຍທຸກຄົນເນາະ. ອາກາດກໍເຢັນໆ. ນ້ຳຕົວນີ້ນີ້ສັດປ່າຫຼາຍເດ້. ທາງໃດໃກ້ບໍ່ສວນແມ່ເຖົ້າ? ໃກ້ບໍ່? ໂຍມ ໂອ້ໂຫ ຄົນລະພາສາ ພາສາເຂົາເຈົ້າເປັນພາສາຕາຫຼຽງ ພາສາຄົມ ພາສາກະໂດ ສື່ສານກັນບໍ່ຍາກເຂົ້າໃຈແລ້ວ. ໂອ້ ລູກໝານ້ອຍໄປນຳພຸ້ນ. ແມ່ເຖົ້າເພິ່ນກໍບໍ່ໃສ່ເກີບເນາະ ພໍດີເດັກນ້ອຍອີກ. ຖ້ານ້ຳຕົວນີ້ມັນຫຼາຍຂຶ້ນແຮງນີ້ ເຂົາເຈົ້າບໍ່ສາມາດຈະຂ້າມມານີ້ໄດ້ເດ້. ຖ້າຝົນຕົກໜັກໆນີ້ ເຂົາເຈົ້າຊິຄ້າງຢູ່ພຸ້ນເລີຍ. ສົງໄສເພິ່ນໜ້າຈະມີຖຽງມີຫຍັງສັກຢ່າງແຫຼະ ເພິ່ນເຮັດຢູ່ໃນພຸ້ນ. ໂອ້ ໂອ້ ນ້ອງໝາ ວິດເປັນທີ່ຮຽບຮ້ອຍແລ້ວ ເຂົາເຈົ້າໄປພຸ້ນແລ້ວ. ແລ້ວ ໂອເຄທຸກຄົນ ຄົມວ່າຈະຊ່ວຍນາກ່ອນ ພໍດີເຮົາຕື່ນ ກໍຢາກຊ່ວຍແດ່ຈັກໜ້ອຍເດ້ ເພາະວ່າເຮົານອນມື້ຄືນນີ້ ໂອ້ ໂຄດດີເລີຍໄດ໋. ນອນຟັງສຽງທຳມະຊາດ ຟັງສຽງນ້ຳໄຫຼ ແລະກະສຽງກົບສຽງຂຽດຮ້ອງ ໂອ້ ໝົດເທົ່ານັ້ນຄວາມສຸກ. ທຳອິດວ່າຊິມາມຸດປາ ຊິເອົານ້ຳຕົວນີ້ແຫຼະ ມຸດເຂດນ້ຳນີ້ ປານີ້ຫຼາຍໄດ໋ ແຕ່ວ່ານ້ຳມັນຂຸ່ນນະ ບໍ່ໄດ້. ທາງນີ້ກໍໄຮ່ຂອງຊາວບ້ານໝົດນະ ເປັນນາຂອງເຂົາເຈົ້າ. ມາເນາະ ພໍດີເຮົາລ້າງໜ້າເປັນທີ່ຮຽບຮ້ອຍແລ້ວ ມາເລາະຊົມອີກ ອ້ອມຮອບໝູ່ບ້ານເພິ່ນ. ໂອ້ ສະອອນເຂົ້າໂພດເພິ່ນເດ້ ກຳລັງປູກໃໝ່ໆເລີຍ. ມີຜັກບົ່ວຫົວຫອມເພິ່ນປູກ ແລ້ວກໍມີຍອດໝາກອຶ. ມື້ວານນີ້ເຮົາກໍກິນຊີ້ນໝູປ່າກັບຍອດໝາກອຶ. ເພິ່ນໜ້າຈະເກັບເຫັດນີ້ແຫຼະ. ຕົວນີ້ກໍຈະເປັນໄຮ່ ເພິ່ນໜ້າຈະປູກໝາກແຕງອີ່ຫຍັງຕ່າງໆ ທຸກຄົນ. ໂອ້ ໃຊ້ຊີວິດແບບຢ່າງມີຄວາມສຸກແທ້ໆ ທຸກຄົນ. ອນຢູ່ນີ້ແຫຼະມື້ຄືນນີ້ ນອນຫຼັບຝັນດີຂະໜາດເດ້. ທາງນັ້ນກໍໄດ້ຍິນແຕ່ສຽງນົກ. ມີຄົນມາເດີ. ສະບາຍດີ ສະບາຍດີ. ມາແຕ່ເຊົ້າເນາະ ມາແຕ່ບ້ານພຸ້ນບໍ່? ບໍ່ ມາແຕ່ນາ. ໂອ້ ເປັນໃດ ສະບາຍດີພໍ່? ຊິເມືອໃສນີ້? ຮະ? ຊິໄປໃສ? ໄປນີ້ ໄປນີ້ບໍ່? ໂອ້ ລູກບໍ່ຮູ້. ໂອ້ ໜ້າຈະເປັນພໍ່ຂອງພໍ່ເຖົ້າທີມງານເພິ່ນ. ໂອ້ ເພິ່ນມານີ້ ມີນາເພິ່ນອີກໃດ໋. ອັນນີ້ຈະເປັນເຮືອນຂອງເພິ່ນນັ້ນແຫຼະ ເຮືອນຂອງເຂົາເຈົ້າ. ເພິ່ນມີນາຢູ່ພຸ້ນອີກ. ເພິ່ນໜ້າຈະນອນຢູ່ນາພຸ້ນ. ໂອ້ ປານວ່າປ່າອາເມຊອນ ໄດ້ຍິນສຽງກົບສຽງຂຽດ ແລະ ໄດ້ຍິນສຽງນົກທາງນັ້ນນະ. ໂອ້ ສຸດຍອດແຮງທຸກຄົນ. ຜົມເປັນຄົນທີ່ມັກສຽງທຳມະຊາດ ຢູ່ນີ້ນີ້ຢາກຈຶ້ງນັ້ນແຫຼະເນາະ ຢາກຟັງຈັ່ງຊີ້ແຫຼະ. ຢ້ານທຸກຄົນເບື່ອລະ ກັບມາພີ້ກ່ອນ. ແຕ່ວ່າຄົມນີ້ມັກແຮງ ມີກະພາ ມີສັງຕ່າງໆ ແລ້ວກໍມີຕຸກນ້ຳເພິ່ນ ເພື່ອຈະເອົາໄປຕັກໃນນ້ຳຫ້ວຍໃກ້ໆນີ້. ນີ້ ຕົວນີ້ກໍຄືຄົມເວົ້າຫັ້ນແຫຼະ ດຶງເວລາເຮົາໄລ່ນົກກະປີດອີ່ຫຍັງເດ້ ດຶງນີ້ພຸ້ນທຸກຄົນ ແລ້ວມັນຊິລັ່ນທາງພຸ້ນ. ນີ້ ມານີ້ໄດ໋ ນີ້ ນົກກະປີດມັນຊິຢ້ານ. ທາງນີ້ຄືກັນ. ເພິ່ນກໍຕ້ອງໄດ້ໃສ່ໝໍ້ໄຟເພື່ອຈະໃສ່ກັບໄຟແສງໂຊລາເຊວ ກໍນ້ຳໄປຕັກເອົາຢູ່ຫ້ວຍພຸ້ນແຫຼະ. ນີ້ແຫຼະທີມງານເຮົານອນມື້ຄືນນີ້. ອັນນີ້ ໂອ້ ມືດເດ້. ເບິ່ງ ເປີດເບິ່ງທີ່ນອນເຮົາ ທີ່ພັກເຮົາທຸກຄົນ. ນີ້ ບ່ອນນີ້ກໍຄືຄົມເອງ ນອນຈັ່ງຊີ້ເລີຍ. ທາງນັ້ນກໍພໍດີທີມເຮົາ ແລ້ວກໍທາງນີ້ແດ່. ສອງສາມຄົນນອນຢູ່. ແລ້ວມື້ຄືນນີ້ເພິ່ນນອນຢູ່ນີ້ເດ້ ແຕ່ເພິ່ນກູ້ໝົດແລ້ວ ເພິ່ນເກັບມ້ຽນແລ້ວ. ເອົາ ປະມານນີ້ແຫຼະທຸກຄົນ. ພໍດີຕອນນີ້ເພິ່ນຕົ້ມອີ່ຫຍັງນີ້? ໂອ້ ກຳລັງຫຸງເຂົ້າອີກເນາະ. ວ່າທາງບ້ານເຮົາລະກິນເຂົ້າຈ້າວ. ເອົາ ຖ້າທາງເມືອງເນາະ ຫຼືວ່າແຂວງ ເຂົາເຈົ້າຈະກິນເຂົ້າໜຽວ. ເມືອງດາກຈຶງກໍສ່ວນຫຼາຍກໍເຂົ້າຈ້າວເນາະ. ມີແຕ່ເຂົ້າຈ້າວ. ໝົດເມືອງເລີຍ ດາກຈຶງກິນເຂົ້າຈ້າວ. ແຂວງນີ້ກິນຢູ່ເຂົ້າໜຽວ. ແຕ່ບາງທີກໍຜູ້ທີ່ກິນເຂົ້າໜຽວນະ ຈະເປັນພວກພີ່ນ້ອງເຮົາລາວລຸ່ມເນາະ. ກໍຈັ່ງວ່າເດີ ລາວລຸ່ມຢ້ານວ່າກໍເຂົ້າຈ້າວຄືເກົ່າ. ອ້າວ ຄືເຮົາເຫັນນີ້ແຫຼະທຸກຄົນ ເພິ່ນກຳລັງຊິກ່ຽວເຂົ້າ ບໍ່ແມ່ນກຳລັງ ແຕ່ວ່າກະໃກ້ຊິແລ້ວແລ້ວ ກ່ຽວເຂົ້າ. ທາງນີ້ກໍເຕັມເຂົ້າເພິ່ນເອົາໄວ້ຕາກໄວ້ກ່ອນ ບັດແລ້ວໃສ່ກະສອບເນາະ ແມ່ນບໍ່? ຖ້າບ່ອນນີ້ເຊັດໄກ່ເຊັດໜູພຸ້ນແຫຼະ. ນີ້ເພິ່ນຈະຕາກເພື່ອຈະ ລົມມັນພັດຫັ້ນນະ ແລ້ວກະເພິ່ນຊິຈຸໄຟຢູ່ນີ້ ໃຫ້ມັນອຸ່ນໆຢູ່ເຮືອນເພິ່ນນີ້ ມັນອົບ ແລ້ວກະບໍ່ໃຫ້ມັນເນົ່າລະ ບໍ່ໃຫ້ມັນບູດ ບໍ່ໃຫ້ມັນປຽກ. ໜ້າຈະແຫ້ງແລ້ວໂຕນີ້ ເພິ່ນໄດ້ສ່ຳໜຶ່ງ. ເອົາ ປະມານນີ້ລະທຸກຄົນ. ນີ້ຄືບັນຍາກາດຕອນເຊົ້າໆ ຢູ່ທີ່ເຮືອນພັກຂອງທີມງານເຮົາ. ເອົາ ທຸກຄົນ ພໍດີມື້ນີ້ອາຫານແຊບເດ້. ນີ້ ເພິ່ນໄດ້ມື້ວານນີ້ສາມໂຕ ສີ່ຫ້າໂຕກັບກະເຫຼັ້ນນ້ອຍ. ກໍສ່ຳນີ້ແຫຼະ ຊຸດສ່ຳນີ້ແຫຼະກະເຫຼັ້ນ. ດີ ມື້ນີ້ຄົມວ່າຊິຕົ້ມສູ່ກັນກິນ ຕົ້ມກະຮອກ. ກ່ອນອື່ນໝົດເຮົາຕ້ອງໃສ່ຂອງດັບກິ່ນກ່ອນ ຄືຫົວຂ່ານັ້ນເອງ. ມາໃຊ້ຊີວິດກັບເພິ່ນໄດ໋. ມື້ນີ້ຄືຊິຊວນເຂົ້າປ່າອີກມື້ນີ້ນະ ເພິ່ນຊວນເຮົາເຂົ້າປ່າພຸ້ນ ເພິ່ນພາເຮົາໄປຫຼິ້ນທຳມະຊາດງາມໆພຸ້ນແຫຼະ. ເສຍດາຍມື້ຄືນນີ້ເຮົາບໍ່ໄດ້ໄປທຸກຄົນເອີຍ ເຮົາເຈັບຂາ ຖືກໄປຕຳຕໍໄມ້ມື້ວານ. ພໍເນາະໜູເນາະ. ນີ້ ເລີຍ ນີ້ກຳລັງຕົ້ມນ້ຳກ່ອນ. ໂອ້ ເດືອດແລ້ວ ໄວແທ້. ເອົາຕະໄຄລົງປຶບ ເອົາແລ້ວ. ບາດນີ້ຈັດການເຈົ້າຂອງແທ້. ເຮັດບໍ່ໄກບໍ່ດີທຸກຄົນ. ອັນນີ້ກໍຜັກ. ບໍ່ເປັນຫຍັງທຸກຄົນ ບໍ່ມີໃຜເຫັນ ເຮົາເອງ. ໂອ້ຍ ຕົວນີ້ແຫຼະມັນຊິຄັກ. ທີ່ວ່າເຂົາເຈົ້າ ເຮີ້ຍ ມີໃບ ມີໃບ ມີຫົວມັນເນາະ. ມາທຸກຄົນ ຕົ້ມ ຕົ້ມ ຕົ້ມ. ນີ້ຂອງແທ້ ຂອງແທ້ ຂອງແທ້. ຕົ້ມກະຮອກ. ຕົ້ມກະຮອກ. ນີ້ ເອົາ ບໍ່ຕ້ອງຄົນແນວ ໃສ່ເລີຍ. ໂອ້ ເອົາໄປຖິ້ມຢູ່ໃສເດ້ຂີ້ແກບນີ້? ຢູ່ນາຄືນບໍ່? ເປັນປຸຍເລີຍເນາະບັດນີ້. ໂອ້ ພໍດີຊ່ວງຕອນເຊົ້າເຮົາຍັງຕົ້ມກະຮອກຢູ່ເດ້. ນີ້ ກິດຈະກຳຂອງຊາວບ້ານ ວຽກຂອງຊາວບ້ານ. ເພາະວ່າຈະເປັນຂີ້ແກບບໍ່ ຫຼືວ່າເປັນເຟືອງ ເຮົາຖິ້ມລົງນາຄືເກົ່ານີ້ ມັນຈະເປັນປຸຍໃຫ້ເຮົາໄດ໋. ໂອ້ຍ ອ້ອມຮອບນາເພິ່ນນີ້ ຜົມມັກສຸດ ທຳມະຊາດ. ເດືອນ 11 ພຸ້ນນະ. ນີ້ ຕົວນີ້ເອົາໄວ້ຕຳບໍ່? ໃສ່ຢູ່ນີ້ນະ ໃສ່ຢູ່ນີ້. ໂອ້ ໃສ່ຕົ້ມກະຮອກເລີຍ. ໂອ້ ເພິ່ນຊິໃສ່ກັບໝາກແຕງນຳແດ່ ເພີ່ມອີກເກືອແປ້ງນົວ ແລ້ວມັນຊິຈາງແລ້ວຈັກໜ້ອຍ. ທຸກຄົນ ກຽມແລ້ວ ກຽມເລີ່ມທຳງານແລ້ວ. ກະເພາະເລີ່ມຊິທຳງານແລ້ວທຸກຄົນ. ນີ້ ຕົ້ມກະຮອກ ແລ້ວກໍຊິມີໝາກແຕງ. ໂອ້ໂຫ ສຸດເທົ່ານັ້ນແຫຼະແຊບ. ມາ ມາເຮົາ. ມາເຂົ້າ ພໍ່ເຖົ້າເຮົາ. ເອົາ ເອົາ ກິນມາ ກິນເລີຍ ເອົາລົງຕິໜຸ່ມ. ຈັ່ງຊີ້ເລີຍໄດ໋ທຸກຄົນ ເພິ່ນຈະເຮັດເປັນວົງໆ ນີ້ ຈົກກິນທາງໃດກໍໄດ້. ມາ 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 ມາ. ມາ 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 ທຸກຄົນ ທຸກຄົນ. ໃສ່ຫຼາຍເດ້ ເຜັດແດ່. ມາເດີທຸກຄົນເດີ ກິນເຂົ້ານຳກັນເດີ. ກິນນຳກັນຫຼາຍຄົນຈຶ່ງແຊບ. ອາຫານ ຍອດ ອາຫານມາຈາກທຳມະຊາດລ້ວນໆ. ຄົນມາ ເອົາເລີຍ ເອົາໂລດ ເອົາໂລດ. ເອົາເລີຍບໍ່? ຖ້າຈະໄດ້ຕົວຜ່ານ ເລກຊິອອກຜ່ານ. ຈັບບໍ່ ຈັບບໍ່ໄດ້ເລີຍ ຊິບໍ່ຖືກ. ປອດໄພ 100% 100% ຄັນວ່າເລື່ອງສານພິດ ເປັນ ພໍແລ້ວ. ພໍແລ້ວບໍ່? ກິນຄຳໜຶ່ງ ລອງ ເອົາ ໝົດກ້ຽງເປັນທີ່ລຽບຮ້ອຍແລ້ວ. ໂອ້ ມີນ້ອງໄກ່ອີກ. ເປັນເມັດເຂົ້າໂພດທີ່ເຮົາເຫັນເພິ່ນປູກຢູ່ນອກໆສວນເພິ່ນ. ເອົາ ປະມານນີ້ແຫຼະທຸກຄົນ. ບາງທີເຮົາວ່າມື້ນີ້ຊິຊ່ວຍເພິ່ນໜ້ອຍໜຶ່ງກ່ຽວເຂົ້າ, ຫຼັງຈາກນັ້ນເຮົາກໍຊິໄປເຮັດແຫ້ວ ເຂົ້າປ່າໄປທາງພຸ້ນ. ເອົາ ສຳລັບໃນຄລິບນີ້ທີ່ເຮົາໄດ້ມາຫຼິ້ນບ້ານເພິ່ນ ໄດ້ໄປກັບທີມງານເຮົາ ກະບໍ່ໄດ້ມີອີ່ຫຍັງຝາກຕອນທຳມະຊາດ ຄວາມອຸດົມສົມບູນປະເທດລາວເຮົາ ບ້ານເພິ່ນກໍປະມານນີ້ທຸກຄົນ. ຫວັງວ່າເທື່ອໜ້າເຮົາຍັງມີໂອກາດໄດ້ມາຫຼິ້ນມາທ່ຽວບ້ານເພິ່ນອີກ ແລະກະຫວັງວ່າເຮົາຈະເຂົ້າປ່ານຳກັນ. ຕາມແຜນເຮົາກະຊິວ່າຕອນແລງ ຫຼືວ່າຈັກໜ່ອຍພຸ້ນແຫຼະ ບ່າຍໆຈັກໜ່ອຍກະຊິເຂົ້າປ່າເນາະ ຕາມຫາອາຫານທຳມະຊາດຄືເກົ່າ. ແບບນີ້ແຫຼະ ບາງທີກະຊິມີໂຕຟານ ບາງທີກະຊິວາງກັບດັກໝູປ່າເລີຍເນາະ. ສາມສີ່ຄົນເຮົາຈະເຂົ້າໄປນຳກັນ. ເອົາ ຂໍອວຍພອນທຸກຄົນເດີ ຢູ່ດີມີແຮງ ສຸຂະພາບແຂງແຮງເດີ. ເຮົາຍັງຢູ່ທີ່ນີ້ ຕິດຕາມຕອນຕໍ່ໄປທຸກຄົນ.